ະບາຍດີ, ໃນຄລິບນີ້ຈະມາແນະນຳແອັບ WePay ດອນລາຂອງເຮົາເນາະ. ແອັບ WePay ຄືຫຍັງ? WePay ຄືຂຸມຊັບທີ່ຍິ່ງໃຫຍ່. ຂຸມຊັບນີ້ມີໃຫ້ຄົນທີ່ມອງເຫັນໂອກາດນີ້ ຖືວ່າ WePay ນີ້ຄືຂຸມຊັບເລີຍເນາະ. ມາເບິ່ງນຳກັນເລີຍ. ໃຊ້ແອັບ WePay ແລ້ວໄດ້ຫຍັງ? ບໍ່ໃຊ້ຈະເສຍຫຍັງ? ຕິດຕາມນຳກັນເລີຍເນາະ. ມື້ນີ້ຂໍຖາມພວກທ່ານຄືນໄດ້ວ່າ ຕື່ນນອນມາທ່ານຈັບຫຍັງກ່ອນ ລະຫວ່າງໝາຍເລກ 1 ກັບໝາຍເລກ 2 ເນາະ? ມື້ນີ້ຂ້າພະເຈົ້າເອງກໍປະຕິເສດບໍ່ໄດ້, ຕື່ນນອນຂຶ້ນມາງົມຫາເລີຍໝາຍເລກ 1 ນີ້ແຫຼະເນາະ, ໂທລະສັບຕ້ອງເຊັກກ່ອນ ມີໃຜແຊັດຫາເຮົາ ມີໃຜຕິດຕໍ່ຫາເຮົາ ເມື່ອຄືນນີ້ວ່າຊັ້ນຊະ. ໃນມື້ນີ້ກໍຖືວ່າໝາຍເລກ 1 ນີ້ສຳຄັນຫຼາຍເນາະ, ອັນນີ້ຫຼາຍໆທ່ານໜ້າຈະເປັນຄືຂ້າພະເຈົ້າ. ໃນມື້ນີ້ຄືໂທລະສັບນີ້ມັນສຳຄັນ, ໃນເມື່ອມັນສຳຄັນແລ້ວ ເຮົາໃຊ້ຄວາມສຳຄັນນີ້ສ້າງລາຍໄດ້ກັບຄືນສູ່ຄອບຄົວດີບໍ່ເນາະ? ຖ້າວ່າທ່ານຄິດວ່າມັນດີ ກໍຕິດຕາມຕອນຕໍ່ໄປເນາະ ວ່າມັນຈະໄດ້ຫຍັງຈາກການນຳໃຊ້ແອັບນີ້. ໃນປັດຈຸບັນນີ້ ໂທລະສັບນີ້ໄດ້ກາຍເປັນສ່ວນໜຶ່ງຂອງຊີວິດທີ່ຄົນຂາດບໍ່ໄດ້ເນາະ. ມື້ນີ້ບໍ່ວ່າຈະເປັນນັກຮຽນ ນັກສຶກສາເນາະ, ນັກຮຽນນ້ອຍໆກໍເບິ່ງໄດ້ເນາະ. ອັນນີ້ເຂົາເຈົ້າໃຊ້ເຂົ້າໃນການສິດສອນນີ້ ຢູ່ຕ່າງປະເທດນີ້ມີແລ້ວເນາະ, ແຕ່ຢູ່ລາວນີ້ຍັງບໍ່ທັນມີເທື່ອເນາະ. ນັກຮຽນນັກສຶກສາກໍໃຊ້, ນັກທຸລະກິດເນາະ, ຊາວຄ້າຂາຍໃຊ້, ບໍ່ວ່າຈະເປັນການເດີນທາງ, ບໍ່ວ່າຈະເປັນກິນເຂົ້າກິນນ້ຳ, ອັນນີ້ໂທລະສັບນີ້ຕ້ອງພົກຕິດໂຕຕະຫຼອດເລີຍ, ຕ້ອງໄດ້ເບິ່ງຕະຫຼອດເລີຍວ່າຊັ້ນຊະເນາະ. ທຸກມື້ນີ້ໂທລະສັບນີ້ສຳຄັນຫຼາຍ, ແລ້ວສາຍຕາຂອງເຮົານີ້ເບິ່ງຢູ່ໃສຫຼາຍກວ່າໝູ່ໃນທຸກມື້ນີ້ເນາະ? ຖືວ່າໂທລະສັບນີ້ຄ່ອນຂ້າງຫຼາຍ, ຫຼາຍຊົ່ວໂມງເລີຍຕໍ່ມື້ທີ່ເຮົາໄດ້ເບິ່ງວ່າຊັ້ນຊະ. ໃນຄລິບນີ້ຈະມາແນະນຳເນາະ ການນຳໃຊ້ແອັບອັດສະລິຍະເຕີມເງິນອອນລາຍນີ້ນະ. ເຕີມແລ້ວມັນໄດ້ຫຍັງ? ມາເບິ່ງນຳກັນເລີຍ. ນີ້ຂໍຍົກຕົວຢ່າງຊື່ບຸນລວຍ. ບຸນລວຍໃຊ້ໂທລະສັບບໍ່? ໃຊ້ເນາະ, ໃຊ້. ບໍ່ປະຕິເສດເນາະ, ໃຊ້. ໃຊ້ແລ້ວໃຊ້ເຄືອຂ່າຍຫຼັກໃດ? ຍົກຕົວຢ່າງໃຊ້ແອມໂຟນ, ETL, Unitel, ຫຼັກ 7 ເນາະ. ຖືວ່າມື້ນີ້ ອັນນີ້ບໍ່ວ່າທ່ານຈະໃຊ້ເຄືອຂ່າຍຫຼັກໃດກໍແລ້ວແຕ່, ມື້ນີ້ທ່ານເປັນຜູ້ຊົມໃຊ້ແມ່ນບໍ່ເນາະ? ມື້ນີ້ກ່ອນທີ່ເຮົາຈະໄດ້ໃຊ້ເຄືອຂ່າຍທັງສີ່ຫຼັກນີ້ ເຮົາຕ້ອງເຮັດຫຍັງກ່ອນ? ອັນດັບທຳອິດເຮົາຕ້ອງມາຮ້ານຄ້າກ່ອນແມ່ນບໍ່? ແລ້ວມື້ນີ້ກ່ອນທີ່ເຮົາຈະໄດ້ໃຊ້ນີ້ນະ ເຮົາໄດ້ລົງທຶນບໍ່? ມາຕິດຕາມນຳກັນເລີຍ. ອັນດັບທຳອິດເຮົາມາຮ້ານຄ້ານີ້ ເຮົາຕ້ອງໄປຊື້ໂທລະສັບກ່ອນແມ່ນບໍ່? ອັນນີ້ຫຼາຍໆຄົນກໍວ່າ ໂອ້ຍ ກ່ອນຊິໄດ້ໃຊ້ຫຼັກ 5 ຫຼັກ 9 ຫຼັກ 2 ຫຼັກ 7 ນີ້ ຄືບໍ່ໄດ້ລົງທຶນຫຍັງເລີຍ. ບໍ່ແມ່ນເນາະ, ບໍ່ແມ່ນ. ຂ້າພະເຈົ້າບອກເລີຍວ່າບໍ່ແມ່ນ. ໂທລະສັບນີ້ມັນເປັນຕົວໜຶ່ງທີ່ສຳຄັນ ກ່ອນທີ່ຈະໄດ້ໃຊ້ເຄືອຂ່າຍນີ້. ຖ້າເຮົາບໍ່ຊື້ໂທລະສັບ, ຊື້ຊິມມາ, ເຄືອຂ່າຍທັງສີ່ຫຼັກຊື້ມາເລີຍ, ໃສ່ກະເປົາໄວ້, ຄິດວ່າຈະໃຊ້ໄດ້ບໍ່? ຍັງໃຊ້ບໍ່ໄດ້ເນາະ. ດັ່ງນັ້ນໂທລະສັບນີ້ຕ້ອງຫຼັກລ້ານຂຶ້ນມາຈຶ່ງໃຊ້ສະດວກສະບາຍ ຫຼືວ່າຫຼັກຫຼາຍລ້ານເນາະ, ເຮົາຈຶ່ງຈະໃຊ້ໄດ້ວ່າຊັ້ນຊະ. ໃນເມື່ອເຮົາຊື້ໂທລະສັບແລ້ວ ຖາມວ່າຊື້ໃຊ້ໄດ້ເລີຍບໍ່? ເຮົາກໍຕ້ອງເນາະ ຊື້ຊິມອີກເນາະ, ຊື້ຊິມ ແລ້ວກໍຊື້ບັດເຕີມເນາະ. ບັດນີ້ບັດເຕີມຊື້ໃສ? ຊື້ຢູ່ຮ້ານຄ້ານີ້ເນາະ. ໃນມື້ນີ້ເຮົາກັບມາເຕີມ ຖືວ່າເຮົາໄດ້ 0%, ຊື້ 10 ພັນ ເຕີມກໍໄດ້ 10 ພັນ, ຖືວ່າບໍ່ໄດ້ກຳໄລຫຍັງເລີຍ. ມື້ນີ້ຮ້ານຄ້າທີ່ຂາຍໄດ້ກຳໄລ 7-8% ໄປເນາະ. ຮ້ານຄ້າໄປເອົາບັດຈາກໃສ? ໄປເອົາບັດຈາກຕົວແທນ ຫຼືວ່າເອົາຈາກສູນໃຫຍ່ເນາະ. ມື້ນີ້ທາງຕົວແທນ ຫຼືວ່າທາງຮ້ານຄ້ານີ້ບໍ່ສາມາດຜະລິດບັດເຕີມເງິນໄດ້ເອງ, ຕ້ອງໄປເອົາຈາກສູນໃຫຍ່ເນາະ. ກໍຖືວ່າມື້ນີ້ບໍລິສັດຂອງເຮົາເປັນບໍລິສັດໜຶ່ງເນາະ ທີ່ວ່າເປັນພາດເນີໃຫ້ກັບຫຼັກ 5 ຫຼັກ 2 ຫຼັກ 9 ຫຼັກ 7 ນີ້ເນາະ ໄດ້ສ້າງແອັບ WePay ນີ້ຂຶ້ນມາ. ແອັບ WePay ນີ້ປຽບເໝືອນຮ້ານຄ້າເນາະ, ມີບັດຫຼັກ 5 ຫຼັກ 2 ຫຼັກ 9 ຢູ່ໃນນີ້. ແລ້ວ ການນຳໃຊ້ແອັບ WePay ເຕີມເງິນທຸກຄັ້ງ ເຮົາຈະໄດ້ສ່ວນລົດ5%ເນາະ. ແອັບ WePay ຂອງເຮົາກໍເຊື່ອມຕົງຈາກສູນໃຫຍ່ຄືກັນ, ເຊື່ອມຈາກຫຼັກ 5 ຫຼັກ 2 ຫຼັກ 9 ຫຼັກ 7 ເນາະ. ແລ້ວກ່ອນຈະນຳໃຊ້ແອັບນີ້ໄດ້ ກໍຄືເຮົາມີຄ່າບຳລຸງຮັກສາແອັບນີ້ຢູ່ທີ່ 10,000 ກີບເນາະ, ແລ້ວເຮົາສາມາດນຳໃຊ້ແອັບນີ້ເຕີມເງິນໄດ້ເລີຍ, ເຕີມໃຫ້ຕົວເອງກໍໄດ້5%, ເຕີມຂາຍ ເຕີມໃຫ້ໝູ່ຄູ່ຄົນທີ່ຢູ່ໃກ້ຄຽງເຮົາໄດ້5%ໝົດເລີຍເນາະ. ມື້ນີ້ກ່ອນຈະໃຊ້ແອັບນີ້ ເຮົາຈະເຮັດແນວໃດ? ມາຕິດຕາມນຳກັນເລີຍເນາະ. ປ່ຽນຊີວິດໃຫ້ດີຂຶ້ນ ຫຼັງຈາກທີ່ເຮົາໃຊ້ແອັບນີ້ ປ່ຽນຈັ່ງໃດເນາະ? ຄືວ່າເຮົາໃຊ້ໂທລະສັບເຄື່ອງດຽວນີ້ນະ ສາມາດດາວໂຫຼດແອັບນີ້ໄດ້ເລີຍເນາະ. ຄືວ່າແອັບນີ້ເປັນເໝືອນຕູ້ເຕີມເງິນເຄື່ອນທີ່ຢູ່ໃນໂທລະສັບຂອງເຮົາກໍວ່າແມ່ນ, ສາມາດໄປດາວໂຫຼດໄດ້ຢູ່ໃນ Google Play ຫຼືວ່າ App Store ເນາະ. ໂທລະສັບຂອງທ່ານລຸ້ນໃດກໍໄປດາວໂຫຼດໄດ້ເລີຍ. ມື້ນີ້ໃຊ້ແລ້ວໄດ້ຫຍັງ? ໄດ້ຄວາມສະດວກສະບາຍທຸກທ່ານ. ມື້ນີ້ບໍ່ຈຳເປັນຕ້ອງຍ່າງອອກໄປຊອກຊື້ບັດອີກຕໍ່ໄປເນາະ, ຫຼືວ່າທ່ານຈິ້ມໆຢູ່ໃນໂທລະສັບຂອງທ່ານ, ທ່ານກໍສາມາດເຕີມເງິນໄດ້ແລ້ວ. ປະຢັດເວລາອີກເນາະ, ບໍ່ຕ້ອງເສຍເວລາໄປຊອກຊື້ບັດໃຫ້ເມື່ອຍວ່າຊັ້ນຊະ, ບໍ່ຕ້ອງຕາກແດດຕາກຝົນໄປຊື້ໃຫ້ເມື່ອຍອີກແລ້ວເນາະ. ມື້ນີ້ຖືວ່າປະຢັດເງິນໃນກະເປົາອີກ, ຖືວ່າໃຊ້ແອັບນີ້ແລ້ວໄດ້ສ່ວນລົດເນາະ. ແລ້ວກໍໃຊ້ດີແລ້ວບອກຕໍ່ ກໍເກີດມີລາຍໄດ້. ດີບໍ່ທຸກທ່ານຄິດວ່າເນາະ? ມື້ນີ້ຂ້າພະເຈົ້າແນະນຳເນາະ ໃຫ້ສະໝັກຕາມລິ້ງຜູ້ທີ່ສົ່ງວິດີໂອນີ້ໃຫ້ທ່ານ, ທ່ານຈຶ່ງຈະໄດ້ຮັບສ່ວນລົດ5%ເນາະ. ຂໍ້ດີຂອງການສະໝັກຕາມລິ້ງເນາະ, ໜຶ່ງ ເຮົາມີທີ່ປຶກສາ, ມີຜູ້ແນະນຳ, ມີໂຄດສອນ, ມີຄົນສອນການນຳໃຊ້ແອັບນີ້ໃຫ້ເຮົາເລີຍວ່າຊັ້ນຊະ. ສອງ ມີທີມງານຄອຍຊ່ວຍເຫຼືອເຮົາເຮັດວຽກເປັນທີມເນາະ. ອັນນີ້ແນະນຳໃຫ້ທ່ານເຮັດຈັ່ງໃດ, ເມນູແຕ່ລະຢ່າງມັນເຮັດຫຍັງ, ມີໜ້າທີ່ຫຍັງ, ກໍມີຜູ້ແນະນຳໃຫ້ເນາະ. ແລ້ວສາມ ສາມາດມີລິ້ງເປັນຂອງຕົວເອງ ເພື່ອເອົາໄປແນະນຳເພື່ອນໆຕໍ່ໄປເນາະ. ສີ່ ສາມາດເຮັດເປັນທຸລະກິດ ສ້າງລາຍໄດ້ກັບແອັບ WePay ນີ້ໄດ້ບໍ່ຈຳກັດເລີຍເນາະ ຖ້າທ່ານສະໝັກຕາມລິ້ງ. ຫ້າ ຊ່ວຍໃຫ້ຂໍ້ມູນ, ຊ່ວຍສ້າງທີມ, ຊ່ວຍແນະນຳທີມງານ, ຊ່ວຍທ່ານເນາະ. ຖືວ່າອັນນີ້ເປັນຈຸດດີຂອງການສະໝັກຕາມລິ້ງຂອງຜູ້ແນະນຳທ່ານເນາະ. ແລ້ວຜົນປະໂຫຍດທີ່ເຮົາຈະໄດ້ຮັບ ກໍຄືໄດ້ຈາກແອັບ WePay ນີ້ 5% ທຸກຄັ້ງໃນການເຕີມມູນຄ່າໂທຕະຫຼອດ 24 ຊົ່ວໂມງເລີຍ, ເຕີມໃຫ້ຕົວເອງ, ເຕີມໃຫ້ໝູ່ຄູ່ໄດ້ໝົດເລີຍ. ຂໍ້ດີຂອງການເປັນຕຳແໜ່ງຢູ່ເນາະ, ໜຶ່ງ ຄືເຮົາລົງທະບຽນ 10,000 ກີບເນາະ, 10,000 ກີບ, ເງິນ 10,000 ກີບນີ້ຊື້ຄວາມສະດວກສະບາຍ, ປະຢັດເວລາ, ປະຢັດເງິນໃນກະເປົາຂອງທ່ານເນາະ. ອັນນີ້ຄືທ່ານຈະໄດ້ຮັບສ່ວນລົດນີ້ 5% ຈາກການນຳໃຊ້ແອັບນີ້ເນາະ. ຕົວຢ່າງ ທ່ານເຕີມເງິນ 10,000 ກີບ, ທ່ານໄດ້ 5% ຄູນ 5% ທ່ານໄດ້ 500 ກີບທຸກຄັ້ງເນາະ ທີ່ທ່ານເຕີມ. ຖ້າທ່ານເຕີມ 25,000 ກີບເດ, ທ່ານກໍໄດ້ 5% ຂອງ 25,000 ກີບ. ເຕີມ 50,000 ທ່ານກໍໄດ້ 5% ຂອງ 50,000. ເຕີມ 100,000 ກໍໄດ້ 5% ຂອງ 100,000. ຍົກຕົວຢ່າງເນາະ, ອັນນີ້ຕົວຢ່າງການເຕີມເງິນໃຫ້ຄົນອື່ນ ແລ້ວກໍໃຫ້ຕົວເອງ. ມື້ນີ້ທ່ານເຕີມເງິນ ຕົວຢ່າງ, ຍົກຕົວຢ່າງ ເຕີມເງິນ 1,000,000 ເນາະ, 1,000,000 ຄູນ 5% ທ່ານກໍຈະໄດ້ຮັບສ່ວນລົດນີ້ຄື 5% ຄື 50,000 ກີບເນາະ. ຖ້າທ່ານເຕີມເງິນ 3,000,000 ກີບ, ທ່ານກໍໄດ້ຜົນຕອບແທນຢູ່ທີ່ສ່ວນລົດເນາະ, ເປັນສ່ວນລົດຢູ່ທີ່ 150,000 ກີບ. ຖ້າທ່ານເຕີມ 5,000,000 ຄູນ 5% ກໍເທົ່າກັບ 250,000 ກີບ. ເຕີມ 10,000,000 ກໍໄດ້ 500,000 ກີບເນາະ ຈາກການນຳໃຊ້ແອັບນີ້. ແອັບນີ້ຄືເງິນ 1,000,000 3,000,000 5,000,000 10,000,000 ນີ້ນະ, ທ່ານເຕີມເທົ່າໃດກໍແລ້ວແຕ່ເນາະ, ທ່ານເອົາເງິນມາປະໄວ້ນີ້, ທ່ານຈະເຕີມເຄືອຂ່າຍໃດກໍແລ້ວແຕ່ ຈະໄດ້ເປີເຊັນທັງໝົດເລີຍເນາະ, ທຸກເຄືອຂ່າຍທໍ່ກັນວ່າຊັ້ນຊະ. ແລ້ວໂຕທີສອງ ສິ່ງທີ່ທ່ານຈະໄດ້ເນາະ ກໍຄືແນະນຳລູກຄ້າມາໃຊ້ແອັບນີ້ ທ່ານຈະໄດ້ 10 ຫາ 50% ກໍຕໍ່ເມື່ອທ່ານຊື້ແພັກເກັດໄວ້. ແພັກເກັດມີແພັກເກັດດັ່ງນີ້ ຍົກຕົວຢ່າງເນາະ ທ່ານຊື້ແພັກເກັດ 500,000 ກີບ ແນະນຳໄດ້ 50 ID ຫຼື 50 ຄົນເນາະ ທ່ານຈະໄດ້ຮັບ 50%. ລົງທະບຽນທີ່ 10,000 ກີບ ທ່ານຈະໄດ້ 50% ຂອງ 10,000 ກີບ 5,000 ກີບ. ຖ້າທ່ານແນະນຳຄົບ 50 ID ທ່ານກໍຈະໄດ້ຢູ່ທີ່ 250,000 ກີບ. ອັນນີ້ເປັນກຳໄລເນາະ ເປັນກຳໄລຕໍ່ປີໃຫ້ທ່ານເລີຍ. ຖ້າທ່ານວ່າ ໂອ້ຍ ບໍ່ມີໝູ່ຄູ່ຫຼາຍ ມີໝູ່ຄູ່ຈັກ 25 ຄົນຊະເນາະ ເຮົາກໍເອົາຊື້ແພັກເກັດໄວ້ 250,000 ກີບ ທ່ານໄດ້ຢູ່ທີ່ 30% ນະ ທ່ານໄດ້ນຳຄົນລະ 3,000 ກີບ. ແນະນຳຄົບ 25 ຄົນ ທ່ານກໍໄດ້ກຳໄລຢູ່ທີ່ 75,000 ກີບເນາະ. ໂອ້ຍ ໝູ່ຄູ່ບໍ່ຫຼາຍເນາະ ເອົາເຂົ້າໄວ້ 100,000 ແນະນຳໄດ້ 10 ຄົນ ທ່ານໄດ້ 20% ໄດ້ຄົນລະ 2,000 ກີບ ທ່ານໄດ້ກຳໄລຢູ່ທີ່ 20,000 ກີບເນາະ. ແລ້ວກໍ ຫຼືວ່າ ໂອ້ຍ ເອົາເຂົ້າໄວ້ 10,000 ກີບ ແນະນຳໄດ້ຫ້າຄົນ ຫຼື ຫ້າ ID ໄດ້ເນາະ ໄດ້ 10% ວ່າຊະ. ອັນນີ້ຄືໄດ້ 1,000 ກີບຕໍ່ໜຶ່ງຄົນທີ່ເຮົາແນະນຳໃຫ້ເຂົາເຈົ້າເປັນຜູ້ຊົມໃຊ້ ຫຼື ໃຫ້ເຂົາເຈົ້າລົງທະບຽນນຳໃຊ້ແອັບນີ້. ຖືວ່າມາຮອດນີ້ເນາະ ການແນະນຳການໃຊ້ແອັບກໍຖືວ່າສິ້ນສຸດລົງ. ຂໍຂອບໃຈ, ພົບກັນໃໝ່ໃນວິດີໂອຖັດໄປເນາະ ຄືຕຳແໜ່ງ Member.